ສະບາຍດີ, ມື້ນີ້ມາສານຫວດຊິກໜຶ້ງເຂົ້າໜຽວ. ເຮົາເອົາຕອກມາວາງ 14 ເສັ້ນ. ຫຼັງຈາກນັ້ນເຮົາກໍເລີ່ມສານເສັ້ນທີໜຶ່ງ. ເສັ້ນທີໜຶ່ງນີ້ແມ່ນຍົກໜຶ່ງຂ້າມສາມ, ຍົກສາມຂ້າມສາມ, ຍົກສາມຂ້າມໜຶ່ງ. ເສັ້ນທີໜຶ່ງເອົາໄວ້ຢູ່ເຄິ່ງກາງເລີຍເນາະ, ເອົາໄວ້ຢູ່ເຄິ່ງກາງ, ເຄິ່ງພຸ້ນເຄິ່ງພີ້. ເສັ້ນທີສອງ, ເສັ້ນທີສອງແມ່ນຂ້າມສາມ, ຍົກສາມ, ຂ້າມໜຶ່ງ, ຍົກໜຶ່ງ, ຂ້າມສາມ, ຍົກສາມ. ຢູ່ເຄິ່ງກາງນີ້ແມ່ນຂ້າມໜຶ່ງ, ຍົກໜຶ່ງເນາະ. ເວົ້າຄືນອີກ, ຂ້າມສາມ, ຍົກສາມ, ຂ້າມໜຶ່ງ, ຍົກໜຶ່ງ ແລະ ຂ້າມສາມ, ຍົກສາມ. ນີ້ເປັນເສັ້ນທີສອງ. ເສັ້ນທີສາມແມ່ນຂ້າມສອງ, ຍົກສາມ, ຂ້າມສອງ, ຍົກສອງ, ຂ້າມສາມ, ຍົກສອງ. ເສັ້ນທີສີ່ແມ່ນຂ້າມໜຶ່ງ, ຍົກສາມ, ຂ້າມສາມ, ຍົກສາມ, ຂ້າມສາມ, ຍົກໜຶ່ງ. ເສັ້ນທີຫ້າ ຍົກສາມ, ຂ້າມສາມ, ຍົກໜຶ່ງ, ຂ້າມໜຶ່ງ, ຍົກສາມ, ຂ້າມສາມ. ຈັດແປງຈັກໜ້ອຍເນາະ, ຈັດໃຫ້ມັນເຂົ້າກັນຄັກແນ່. ບາດນີ້ເສັ້ນທີຫົກ, ເສັ້ນທີຫົກນີ້ແມ່ນຍົກສອງ, ຂ້າມສາມ, ຍົກສອງ, ຂ້າມສອງ, ຍົກສາມ, ຂ້າມສອງ. ອັນນີ້ແມ່ນເສັ້ນທີຫົກ. ເຮົາປ່ຽນເສັ້ນເນາະ, ມັນແຂງຫຼາຍ, ເຮົາປ່ຽນຫຍັບອອກມາ. ຫຍັບອອກມາເນາະ. ອັນນີ້ເສັ້ນທີເຈັດ, ເສັ້ນທີເຈັດນີ້ແມ່ນຍົກໜຶ່ງ, ຂ້າມສາມ, ຍົກສາມ, ຂ້າມສາມ, ຍົກສາມ, ຂ້າມໜຶ່ງ. ເສັ້ນທີເຈັດມັນຈະອອກຄືເສັ້ນທີໜຶ່ງເດີ. ເຮົາຈັດແປງເຂົາ, ເຮົາເຮັດໄດ້ເຈັດເສັ້ນນີ້ກໍຖືວ່າເປັນແລ້ວ. ເສັ້ນທີເຈັດມັນຈະຄືກັບເສັ້ນທີໜຶ່ງ. ບັດນີ້ເສັ້ນທີແປດຈະຄືກັບເສັ້ນທີສອງ. ເສັ້ນທີແປດຄືກັບເສັ້ນທີສອງ. ແມ່ນຂ້າມສອງ, ຍົກສາມ, ຂ້າມໜຶ່ງ, ຍົກໜຶ່ງ, ຂ້າມສາມ, ຍົກສາມ. ເສັ້ນທີແປດຄືກັບເສັ້ນທີສອງ. ເສັ້ນທີເກົ້າຈະຄືກັບເສັ້ນທີສາມ. ເສັ້ນທີ 10 ຈະຄືກັບເສັ້ນທີສີ່ ແລະ ແບບນັ້ນຕໍ່ໆໄປພີ່ນ້ອງ. ເຮັດແບບນັ້ນ. ເຮົາເອົາພໍສ່ຳນີ້ກ່ອນ ແລ້ວເຮົາຈັ່ງອວຍມາດ້ານໃໝ່ເນາະ. ເຮົາຍັງຊິສານຕໍ່ໄປອີກ ແຕ່ວ່າເຮົາອວຍມາດ້ານນີ້ກ່ອນ. ດ້ານນີ້ກໍນັບໜຶ່ງໃໝ່ເນາະ, ນັບໜຶ່ງໃໝ່. ເສັ້ນຂຽວຫັ້ນເປັນເສັ້ນເລີ່ມຕົ້ນເນາະ, ໂຕນີ້ກໍນັບໜຶ່ງໃໝ່ ເສັ້ນຂຽວນີ້. ນັບໜຶ່ງກໍຄືເກົ່າພີ່ນ້ອງ, ເສັ້ນທີໜຶ່ງນີ້ ຍົກໜຶ່ງຂ້າມສາມ, ຍົກສາມຂ້າມສາມ, ຍົກສາມຂ້າມໜຶ່ງ. ເສັ້ນທີໜຶ່ງອັນນີ້ເນາະ. ເຮົາສານເຂົ້າໄປ ມັນບໍ່ຢາກເຂົ້າເສັ້ນນີ້ເນາະ, ມັນກົງກັນຂ້າມກັນກັບເສັ້ນທີ່ສານກ່ອນນະ, ມັນກໍບໍ່ຢາກເຂົ້າ. ເຮົາຕ້ອງໄດ້ຈັດຕອກໃຫ້ມັນອ່ອນໄດ້ຈັກໜ້ອຍເນາະ, ເຮົາໃສ່ນ້ຳຈັດເຂົ້າໄປ. ບາດນີ້ເສັ້ນທີສອງ, ເສັ້ນທີສອງນີ້ແມ່ນຂ້າມສາມ ຍົກສາມ, ຂ້າມໜຶ່ງ ຍົກໜຶ່ງ, ຂ້າມສາມ ຍົກສາມ. ບາດນີ້ເສັ້ນທີສາມ, ເສັ້ນທີສາມນີ້ແມ່ນຂ້າມສອງ ຍົກສາມ, ຂ້າມສອງ ຍົກສອງ, ຂ້າມສາມ ຍົກສອງ. ອັນນີ້ເປັນເສັ້ນທີສາມເນາະ. ບາດນີ້ເສັ້ນທີສີ່, ເສັ້ນທີສີ່ນີ້ແມ່ນຂ້າມໜຶ່ງ ຍົກສາມ, ຂ້າມສາມ ຍົກສາມ, ຂ້າມສາມ ຍົກສາມ, ຂ້າມໜຶ່ງ. ນີ້ແມ່ນເສັ້ນທີສີ່ເນາະ. ເສັ້ນທີຫ້າ, ເສັ້ນທີຫ້ານີ້ແມ່ນຍົກສາມ ຂ້າມສາມ, ຍົກໜຶ່ງ ຂ້າມໜຶ່ງ, ຍົກສາມ ຂ້າມສາມ. ເສັ້ນທີຫົກ ຍົກສອງຂ້າມສາມ ຍົກສອງຂ້າມສອງ ຍົກສາມຂ້າມສອງ. ເສັ້ນທີເຈັດ ຍົກໜຶ່ງຂ້າມສາມ ຍົກສາມຂ້າມສາມ ຍົກສາມຂ້າມໜຶ່ງ. ນີ້ເສັ້ນທີເຈັດ ເສັ້ນທີເຈັດມັນຈະຄືກັບເສັ້ນທີໜຶ່ງເນາະ. ເສັ້ນທີແປດ ສານຕໍ່ໄປນີ້ມັນຈະຄືກັບເສັ້ນທີສອງ. ເສັ້ນທີເກົ້າຈະຄືກັບເສັ້ນທີສາມ ເສັ້ນທີ 10 ຈະຄືກັບເສັ້ນທີສີ່. ຖ້າສານໄດ້ຮອດເຈັດເສັ້ນແລ້ວ ລະແມ່ນສານເປັນເລີຍເນາະ. ເຮົາສານຍາວຕໍ່ໄປບາດນີ້ ສານຍາວຕໍ່ໄປຈົນສຸດ ຈົນໄດ້ສ່ຳຄວາມຕ້ອງການເຮົາ. ອັນນີ້ເຮົາສານໄດ້ປະມານນີ້ເນາະ ຖືວ່າພໍແລ້ວ. ບາດນີ້ເຮົາມາເອົາມຸມເອົາແຈມັນ ບາດນີ້ເອົາມຸມເອົາແຈມັນ. ສານສອງຂ້າງໄດ້ປະມານນີ້ນະ. ສອງເສັ້ນຂຽວຢູ່ເຄິ່ງກາງນັ້ນມັນເປັນເສັ້ນກາງເນາະ. ໜຶ່ງເສັ້ນຂຽວມາທາງເບື້ອງຊ້າຍແມ່ນເປັນຝ່າຍເບື້ອງຊ້າຍ, ໜຶ່ງເສັ້ນຂຽວຫັ້ນໄປທາງເບື້ອງຂວາກໍເປັນຝ່າຍເບື້ອງຂວາ. ເຮົາສານສະຫຼັບກັນເນາະ, ເອົາຕອກຝັ່ງເບື້ອງຂວາສານມາເບື້ອງຊ້າຍ ແລ້ວເອົາຕອກຝັ່ງເບື້ອງຊ້າຍສານໄປເບື້ອງຂວາ ແບບນີ້. ແຕ່ວ່າສານນີ້ແມ່ນບໍ່ໄດ້ຂັດບີ ຕອນນີ້ນີ້ແມ່ນສານທຳມະດາ ຂ້າມສາມ ຍົກສາມ ຂ້າມສາມ ຍົກສາມ ມັນເປັນລາຍສາມເນາະ. ມັນຈະບໍ່ຜິດເນາະ ມັນຈະພໍດີຖືກກັນເລີຍ. ຖ້າເຮົາສານຕາມທີ່ບອກມາແຕ່ຂັ້ນຕົ້ນເນາະ ຈົນມາຮອດຂັ້ນນີ້ແລ້ວ ເຮົາມາສານເອົາແຈເອົາມຸມມັນນີ້ກະເອົາຕອກຝັ່ງນີ້ ເອົາຕອກຝັ່ງເບື້ອງຂວາເນາະ. ເລີ່ມແລກແລ້ວເອົາຕອກຝັ່ງເບື້ອງຂວາສານມາເບື້ອງຊ້າຍ ແລ້ວກໍເອົາຕອກຝັ່ງເບື້ອງຊ້າຍສານໄປເບື້ອງຂວາ ປ່ຽນກັນໄປປ່ຽນກັນມາເນາະ. ສານເປັນລາຍສາມຄືເກົ່າ ຂຶ້ນສາມລົງສາມ ຂຶ້ນສາມລົງສາມ. ເຮົາສານເຮົາກໍໄດ້ຈິກເຂົ້ານຳເນາະ ກົດລົງໃຫ້ມັນແຈບ ນີ້ເນາະ. ເຮົາກໍເລືອກເອົາມາເສັ້ນຖັດໄປ. ອັນນີ້ສານຈາກເບື້ອງຊ້າຍໄປເບື້ອງຂວາ. ສານແລ້ວເຮົາກໍຈັດລົງນຳເນາະ ແລ້ວກໍສານຈາກເບື້ອງຂວາມາເບື້ອງຊ້າຍ. ເລີ່ມແລກເຮົາກໍສານເທື່ອລະເສັ້ນເນາະ, ເສັ້ນໜຶ່ງໄປຊ້າຍ ເສັ້ນໜຶ່ງໄປຂວາ, ເສັ້ນເບື້ອງຊ້າຍໄປຂວາ ເສັ້ນເບື້ອງຂວາໄປຊ້າຍ ເຮັດແບບນີ້ເນາະ. ຖ້າເຮົາສານໄປຫຼາຍລະ ສອງສາມເສັ້ນໄປລະ ເຮົາຈະເອົາແຕ່ຂວາມາຊ້າຍໝົດກໍໄດ້ເນາະ ຫຼືວ່າເຮົາຊິເອົາແຕ່ຊ້າຍໄປຂວາໝົດກໍໄດ້ຄືກັນ ຫຼືວ່າເຮົາເອົາຈາກຊ້າຍມາຂວາຫັ້ນສອງສາມເສັ້ນ ສອງເສັ້ນສາມເສັ້ນ ແລ້ວເຮົາກໍເອົາຈາກຂວາໄປຊ້າຍຫັ້ນສອງສາມເສັ້ນ ເຮັດແນວນັ້ນກໍໄດ້ ເຮັດແນວໃດກໍໄດ້ເນາະ ມັນຈະໄປຕາມລາຍຂອງມັນນັ້ນ. ສຳຄັນນະແມ່ນເຮົາເບິ່ງໂຕກົກທີ່ເຮົາສານນັ້ນເນາະ, ທາງກົກທີ່ເຮົາສານ ມັນຂ້າມສາມລອດສາມໄປຖືກແລ້ວບໍ່ເນາະ, ມັນຂ້າມສາມລອດສາມຖືກຕ້ອງແລ້ວ ເຮົາກໍສານໄປເລີຍເນາະ. ຂ້າງນີ້ເຮົາກໍສານມາຈົນສຸດແບບນີ້ແຫຼະພີ່ນ້ອງ, ເອົາຈົນສຸດ ສານມາຈົນສຸດ ເຮົາກໍສຽບໄມ້ຂັດໄວ້ເພື່ອບໍ່ໃຫ້ມັນຜືນອອກ. ມາອີກຂ້າງນີ້ ຂ້າງທີສອງ ເຮົາກໍເຮັດຄືເກົ່າພີ່ນ້ອງ, ເຮັດຄືຂ້າງທີໜຶ່ງທີ່ຜ່ານມາ. ມັນຈະເປັນສອງມຸມສອງແຈແບບນີ້ເນາະ, ໄດ້ມຸມທີໜຶ່ງແລ້ວຍັງມຸມທີສອງ. ນີ້ເຮົາກໍເລີ່ມຕົ້ນເອົາເສັ້ນຂຽວທີ່ຢູ່ຝັ່ງເບື້ອງຂວານັ້ນສານມາຝັ່ງເບື້ອງຊ້າຍ, ສານເປັນລາຍສາມເຂົ້າມາເລີຍພີ່ນ້ອງ, ສານເປັນລາຍສາມເຂົ້າມາເລີຍ, ຂ້າມສາມລອດສາມ ຂ້າມສາມລອດສາມ ແລ້ວກໍເອົາຕອກເບື້ອງຊ້າຍສານໄປເບື້ອງຂວາ. ຂ້າມສາມລອດສາມ. ຕອນນີ້ສານໄປທຳມະດາເນາະ ບໍ່ໄດ້ຂັດບີ. ນີ້ເຮົາຕ້ອງຈັດແປງຄັກແນ່ ຕອກມັນ ມັນພັບບໍ່ຖືກລາຍມັນ ເຮົາກໍຕ້ອງໄດ້ແປງຄືນ. ນີ້ສານໄປແບບນີ້ເນາະ ແລ້ວກໍເອົາຕອກຝັ່ງເບື້ອງຂວາສານມາເບື້ອງຊ້າຍອີກ. ຂ້າມສາມ ລອດສາມ ຂ້າມສາມ ລອດສາມ. ພະຍາຍາມບໍ່ໃຫ້ຫຼົງເນາະ ຖ້າເຮົາຫຼົງເສັ້ນໃດເສັ້ນໜຶ່ງແລ້ວມັນກໍຜິດໄປເລີຍ ມັນຈະສານບໍ່ເຂົ້າ ບໍ່ຖືກລາຍຂອງມັນເນາະ. ເບື້ອງນີ້ກໍຄືກັນ ເຮົາສານໄດ້ຝັ່ງລະເສັ້ນສອງເສັ້ນແລ້ວ ເຮົາກໍຊິເອົາຝັ່ງລະຫຼາຍເສັ້ນກໍໄດ້ບາດນີ້ເນາະ ຝັ່ງລະສີ່ຫ້າເສັ້ນ ແລ້ວຈັ່ງມາເອົາຝັ່ງໜຶ່ງກໍໄດ້ເນາະ ມັນກໍຈະໄດ້ມາແບບນີ້ເນາະ. ບາດນີ້ໃກ້ຈະສຸດທ້າຍແລ້ວ ເຮົາສານມາເລື້ອຍໆ ໃກ້ຈະສຸດທ້າຍແລ້ວ ລາຍມັນກໍຈະອອກມາແບບນີ້ ເປັນລາຍສາມ ເປັນລາຍຕັ້ງເນາະ ລາຍສາມ ອັນນີ້ບໍ່ໄດ້ເປັນລາຍນອນເນາະ ເປັນລາຍຕັ້ງ. ນີ້ສຳເລັດແລ້ວພີ່ນ້ອງ. ອັນນີ້ແມ່ນການສານ ສານຫວດຊິກ ສານຫວດໜຶ້ງເຂົ້າໜຽວເນາະ ບໍ່ແມ່ນມວຍ ບ້ານຂ້ອຍບໍ່ໄດ້ເອີ້ນມວຍ ອັນນີ້ເອີ້ນວ່າຫວດ. ມວຍລະແມ່ນສານແບບໜຶ່ງຫັ້ນຕ່າງຫາກອີກ. ເຮົາມາເບິ່ງຕົວນີ້ນີ້ ຄືວ່າມັນຍັງຫຼາຍຢູ່ພີ່ນ້ອງ ເຮົາໃສ່ຫຼາຍໂພດ. ຂ້ອຍເອົາຮອດ 80 ເສັ້ນພຸ້ນເນາະ ຝັ່ງລະ 40 ທຳມະດາເອົາ 70 ກໍໄດ້ເນາະ ຝັ່ງລະ 35 ນີ້ກໍໄດ້ ເຮົາເອົາອອກ ມັນຫຼາຍໂພດ ມັນໃຫຍ່ໂພດ. ບາດນີ້ເຮົາມາໄພກາວເນາະ ໄພສາມເສັ້ນນີ້ ໄພກາວຄືກັນກັບເຮົາສານຂ້ອງສານຫຍັງນັ້ນນະ ເວລາເຮົາຈະເອົາຄໍຂ້ອງແລ້ວເຮົາໄພກາວແບບນັ້ນແຫຼະເນາະ. ເຮົາເອົາຕອກສາມເສັ້ນມາສຽບລົງເນາະ ບາຕອກຊັງສອງເສັ້ນ ແລ້ວສຽບຕອກສານຫັ້ນລົງເສັ້ນໜຶ່ງ ບາຕອກຊັງສອງເສັ້ນ ແລ້ວສຽບຕອກສານລົງເສັ້ນໜຶ່ງ ແບບນີ້. ເຮົາເດີນເສັ້ນກາງກ່ອນເນາະ ຂ້າມສາມລອດສາມໄປທາງລຸ່ມ ແລ້ວກໍເອົາເສັ້ນຫຼັງນີ້ຂ້າມສາມລອດສາມມາທາງເທິງ ແລ້ວມັນຈະໄປເປັນເສັ້ນກາງ ແລ້ວກໍເອົາເສັ້ນກາງສານຕໍ່ໄປ ຂ້າມສາມລອດສາມໄປທາງລຸ່ມ ແລ້ວກໍເອົາເສັ້ນຢູ່ຫຼັງໝູ່ນີ້ຂ້າມສາມລອດສາມມາທາງເທິງ ມັນຈະໄປເປັນຕົວກາງ ແລ້ວກໍເອົາຕົວກາງນີ້ຂ້າມສາມລອດສາມໄປທາງລຸ່ມ ຂ້າມສາມລອດສາມໄປທາງລຸ່ມແບບນີ້ເນາະ ແລ້ວກໍເອົາຕົວຢູ່ຫຼັງບາດນີ້ ເອົາຕົວຢູ່ຫຼັງນີ້ຂ້າມສາມລອດສາມໄປທາງເທິງເນາະ ໄປທາງເທິງ ມັນໄປເປັນຕົວກາງ ແລ້ວກໍເອົາຕົວກາງເດີນໄປຂ້າມສາມລອດສາມໄປທາງລຸ່ມ ແລ້ວກໍເອົາຕົວຢູ່ຫຼັງນີ້ຂ້າມສາມລອດສາມໄປທາງເທິງ. ໝາຍຄວາມວ່າເຮັດແບບນີ້ໄປຕະຫຼອດພີ່ນ້ອງ ເຮັດແບບນີ້ໄປຈົນອ້ອມຮອບ ໄດ້ຮອບໜຶ່ງ ຮອບໜຶ່ງ ຮອບປາຍໜ້ອຍໜຶ່ງ ແລ້ວເຮົາກໍພໍ ເຮົາກໍເດັດສົ້ນຕອກນັ້ນອອກ. ບາດນີ້ເຮົາກໍເລີ່ມມ້ວນທ້າຍເນາະ ຖ້າຕອກເຮົາມັນຍາວຢູ່ ເຮົາກໍຕັດອອກໜ້ອຍໜຶ່ງ ບໍ່ໃຫ້ຕັດອອກຫຼາຍ ໃຫ້ມັນຍາວແດ່ພີ່ນ້ອງ ຄັນວ່າມັນສັ້ນຫຼາຍມັນຊິມ້ວນບໍ່ເຖິງ. ເຮົາເລີ່ມມ້ວນເນາະ ມ້ວນຈາກເບື້ອງໃດ ເບື້ອງຊ້າຍໄປຂວາ ຫຼືເບື້ອງຂວາໄປຊ້າຍກ່ອນກໍໄດ້ເນາະ. ເຮົາເລີ່ມເສັ້ນທີໜຶ່ງນີ້ ສານໄລ່ຂັດເຂົ້າໄປໂລດພີ່ນ້ອງ ສານໄລ່ຂັດເຂົ້າໄປ ສານເຂົ້າໄປໃນຫັ້ນລະ ມັນເປັນລາຍຂັດ ເປັນ ປະໄວ້ນັ້ນເລີຍ ຕົວນີ້ເນາະ ຈະເປັນລາຍຂັດໄວ້ໃຫ້ໝູ່ມັນສານຕໍ່ໄປອີກ. ແລ້ວກໍເອົາເສັ້ນທີສອງພັບລົງມາ ແລ້ວກໍເອົາເສັ້ນຢູ່ຫຼັງນີ້ພັບເຂົ້າໄປ ສານແບບນີ້ ສານເປັນລາຍຂັດເຂົ້າໄປຮູເດີມນະ ແລ້ວກໍເອົາເສັ້ນທີ່ພັບລົງມານັ້ນພັບຄືນບາດນີ້ ພັບຄືນມາທາງຂ້າງນີ້ ກໍສານເປັນລາຍຂັດ ຂວ້າມໜຶ່ງເສັ້ນ ແລ້ວກໍສານເປັນລາຍຂັດເຂົ້າໄປເນາະ. ເອົາເສັ້ນໃໝ່ພັບລົງມາ ແລ້ວກໍເອົາເສັ້ນຢູ່ຫຼັງນີ້ພັບເຂົ້າໄປ ສານເປັນລາຍຂັດ ຕາມເສັ້ນຕອກເດີມທີ່ເຮົາສານໄວ້ ມັນເປັນລາຍຂັດເປັນທາງມາເລີຍພີ່ນ້ອງ ລາຍຂັດລາຍດຽວນັ້ນແຫຼະ ມັນເປັນທາງເຂົ້າມາໃນພີ້ເລີຍ. ອັນນີ້ເຮົາພັບຄືນ ຂ້າມເສັ້ນໜຶ່ງ ແລ້ວກະສານເປັນລາຍຂັດເຂົ້າໄປຕາມຫວ່າງເດີມຂອງມັນຫັ້ນ ຕາມໝູ່ມັນທີ່ວ່າພາຂັດເຂົ້າໄປນັ້ນ. ເນາະ ແລ້ວກໍເອົາເສັ້ນທີສອງນີ້ພັບລົງມາ ເອົາເສັ້ນຢູ່ຫຼັງໝູ່ນີ້ພັບເຂົ້າໄປໃນ ສານເປັນລາຍຂັດເຂົ້າໄປ ເຂົ້າໄປຕາມຫວ່າງໃນຫັ້ນ ແລ້ວກໍເອົາເສັ້ນທີ່ເຮົາພັບລົງມານີ້ພັບຄືນໄປທາງຂ້າງ ຂ້າມເສັ້ນໜຶ່ງ ແລ້ວກໍສານເປັນລາຍຂັດເຂົ້າໄປ ແລ້ວກໍເອົາເສັ້ນທີສອງແລ້ວພັບລົງມາຄືເກົ່າເນາະ ແລ້ວກໍເອົາເສັ້ນຢູ່ຫຼັງນີ້ພັບເຂົ້າໄປ ເອົາເຂົ້າໄປຕາມຫວ່າງເລີຍເນາະ ກົດລົງຕາມຫວ່າງນັ້ນ ແລ້ວກໍເອົາເສັ້ນນີ້ພັບເນາະ ພັບແລ້ວກໍບ່າເສັ້ນໜຶ່ງ ແລ້ວກໍເໜັບເຂົ້າໄປ ເອົາເສັ້ນທີສອງນະພັບລົງມາ ເອົາເສັ້ນຢູ່ຫຼັງນີ້ພັບເຂົ້າໄປ ສານເຂົ້າໄປ ເປັນລາຍຂັດ ແລ້ວກໍເອົາເສັ້ນທີ່ພັບນີ້ພັບ ເສັ້ນທີ່ເຮົາພັບລົງນີ້ພັບມາທາງຂ້າງ ບາດນີ້ພັບມາທາງຂ້າງ ແລ້ວເຮົາກໍຂ້າມເສັ້ນໜຶ່ງ ແລ້ວກໍສານເຂົ້າໄປແບບນີ້ເນາະ ເອົາເສັ້ນທີສອງນະພັບລົງມາ ພັບລົງມາ ເອົາເສັ້ນທີໜຶ່ງນະສານເຂົ້າໄປເນາະ ແລ້ວກໍເສັ້ນທີ່ພັບນັ້ນ ເຮົາກໍມາພັບຄືນມາທາງຂ້າງ ຂ້າມເສັ້ນໜຶ່ງ ແລ້ວກໍເໜັບເຂົ້າມາແບບນີ້. ເຮັດແບບນີ້ໄປຕະຫຼອດນີ້ເນາະ ພັບເສັ້ນທີສອງລົງມາ ແລ້ວກໍເອົາເສັ້ນຢູ່ຫຼັງໝູ່ຫັ້ນພັບເຂົ້າໄປ ສານເຂົ້າໄປ ແລ້ວກໍເອົາເສັ້ນທີ່ພັບລົງມານີ້ພັບມາທາງຂ້າງ ແລ້ວຂ້າມເສັ້ນໜຶ່ງ ແລ້ວກໍເອົາເຂົ້າໄປເປັນລາຍຂັດລາຍເດີມຂອງມັນຫັ້ນ. ໝາຍຄວາມວ່າເຮົາໄດ້ສານເທື່ອໜຶ່ງແລ້ວເນາະ ມັນກໍຈະລຶ້ງມືເນາະ ຈະໄດ້ປະມານນີ້ພີ່ນ້ອງ. ບາດນີ້ມາທາງນີ້ ບາດນີ້ທາງນີ້ກໍຄືກັນພີ່ນ້ອງ ເອົາເສັ້ນແລກນີ້ສານເຂົ້າໄປກ່ອນ ເປັນລາຍຂັດເຂົ້າໄປໂລດເນາະ. ບາດນີ້ເຮົາກໍເອົາເສັ້ນທີສອງພັບລົງມາ ສານລາຍຂັດເຂົ້າໄປແລ້ວ ເຮົາກໍເອົາເສັ້ນທີສອງນັ້ນພັບລົງມາ ຈະໄດ້ແບບນີ້ເນາະ. ເອົາເສັ້ນນີ້ພັບລົງມານີ້ ແລ້ວກໍເອົາເສັ້ນຢູ່ຫຼັງນີ້ພັບເຂົ້າໄປ ສານເປັນລາຍຂັດຕາມເສັ້ນຕອກທີ່ເຮົາສານເຂົ້າໄປເມື່ອຕະກີ້ນີ້ ເຂົ້າໄປຫວ່າງດຽວກັນນັ້ນ. ໂຕທີ່ພັບລົງມານີ້ກໍພັບຄືນໄປທາງຂ້າງ ພັບຄືນໄປທາງຂ້າງ ແລ້ວກໍຂ້າມເສັ້ນໜຶ່ງ ແລ້ວກໍເອົາເປັນລາຍຂັດເຂົ້າໄປ ຕາມໝູ່ຂອງມັນທີ່ເປັນລາຍຂັດເຂົ້າໄປກ່ອນນັ້ນນະ ເອົາເຂົ້າໄປຕາມໝູ່ມັນຫັ້ນ. ເອົາເສັ້ນທີສອງພັບລົງມາ ນີ້ ເອົາເສັ້ນຢູ່ຫຼັງໝູ່ນີ້ພັບເຂົ້າໄປ ບາດນີ້ພັບເຂົ້າໄປ ສານເຂົ້າໄປ. ບາດນີ້ເສັ້ນທີ່ພັບລົງນີ້ພັບໄປທາງຂ້າງ ຂ້າມເສັ້ນໜຶ່ງ ແລ້ວກໍສອດເຂົ້າໄປເນາະ ສານເຂົ້າໄປເປັນຫວ່າງລາຍຂັດແບບນີ້. ແລ້ວກໍເອົາເສັ້ນທີສອງນັ້ນພັບລົງມາ ເອົາເສັ້ນຢູ່ຫຼັງໝູ່ນີ້ພັບເຂົ້າໄປ ສານເຂົ້າໄປ ສານເຂົ້າໄປເປັນລາຍຂັດນະ ຕາມຫວ່າງເດີມຂອງມັນນັ້ນ. ແລ້ວກໍເອົາເສັ້ນພັບລົງມານີ້ພັບຄືນໄປທາງຂ້າງ ພັບໄປທາງຂ້າງ ແລ້ວຂ້າມເສັ້ນໜຶ່ງ ແລ້ວກໍເອົາເຂົ້າ ສານເຂົ້າເປັນລາຍຂັດເຂົ້າໄປເນາະ. ເອົາເສັ້ນໃໝ່ລົງມາ ນີ້ ເສັ້ນຢູ່ຫຼັງນີ້ພັບເຂົ້າໄປ. ລາຍຂັດແມ່ນລາຍເດີມທີ່ເຮົາສານໄປ ມັນຈະເປັນຫວ່າງໄປເລີຍເນາະ. ໂຕນີ້ກໍຄືກັນເນາະ ພັບເຂົ້າມາແລ້ວກໍຂ້າມເສັ້ນໜຶ່ງ ແລ້ວກໍເອົາເຂົ້າໄປຕາມຫວ່າງເດີມນັ້ນ. ເຮັດແບບນີ້ໄປຕະຫຼອດ ຖ້າມັນຍັງຢູ່ເຄິ່ງກາງມັນຫັ້ນ ເຮົາຈົ່ງໄວ້ປະມານ 5-6 ເສັ້ນນີ້ເນາະ ເຄິ່ງກາງມັນຫັ້ນ ເຮົາຈົ່ງໄວ້ ແຕ່ລະຝັ່ງເຮົາມ້ວນທ້າຍມາຄົບກັນ ຢູ່ຫວ່າງກາງຂອງແຕ່ລະດ້ານນະ ແຕ່ລະຂ້າງນະ. ແລ້ວເຮົາກໍສອດເຂົ້າແບບນີ້ເນາະ ເອົາໄຂຄວງຈີ້ມ ແລ້ວກໍສອດເຂົ້າ ສອດສົ້ນເຂົ້າໃຫ້ມັນແໜ້ນ ໃຫ້ມັນຮັດເອົາສົ້ນຕອກນັ້ນໄວ້ ແບບນີ້ທັງສອງຟາກສອງຝັ່ງເນາະ ກໍຈະໄດ້ຫວດຊິກສຳລັບໜຶ້ງເຂົ້າ ໜຶ້ງເຂົ້າໜຽວເນາະ ສຳເລັດແລ້ວພີ່ນ້ອງ ນຳໄປໃຊ້ງານໄດ້ເລີຍ.